ວັນທີ 19 ເດືອນທັນວານີ້, ຫຼາຍພາກສ່ວນໄດ້ນຳເອົາກະຕ່າຂອງຂວັນເຂົ້າອວຍພອນບໍລິສັດມິດຕະພາບ 206 ທະຫານເຂດ 5 ກອງທັບປະຊາຊົນຫວຽດນາມ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນຫວຽດນາມຄົບຮອບ 81 ປີ. ໃນນັ້ນມີກອງພົນທີ 5 ກອງບັນຊາການທະຫານແຂວງຈຳປາສັກ, ກອງບັນຊາການທະຫານແຂວງອັດຕະປື, ກອງບັນຊາການທະຫານແຂວງສາລະວັນ, ກອງບັນຊາການທະຫານແຂວງເຊກອງ, ກອງບັນຊາການທະຫານເມືອງປາກຊ່ອງ, ໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ, ກອງພັນໃຫຍ່ 502, ກອງພັນ 429 ໂດຍການຕ້ອນຮັບຂອງສະຫາຍ ໂງ ແມງຮຸງ ອຳນວຍການບໍລິສັດມິດຕະພາບ 206 ທະຫານເຂດ 5 ກອງທັບປະຊາຊົນຫວຽດນາມ ພ້ອມຄະນະ ໃຫ້ການຕ້ອນຮັບຢ່າງອົບອຸ່ນ. ໂອກາດນີ້ ສະຫາຍ ພົນຈັດຕະວາ ຄຳກົດ ອິນສີນາ ຫົວໜ້າການເມືອງກອງພົນທີ 5 ໄດ້ຕາງໜ້າໃຫ້ກຳລັງຫຼວງກຳລັງທ້ອງຖິ່ນ ສີ່ແຂວງພາກໃຕ້ ກ່າວຄວາມຢ້ຽມຢາມຖາມຂ່າວດ້ວຍໄມຕີຈິດອັນສະໜິດແໜ້ນ, ພ້ອມທັງຍົກໃຫ້ເຫັນຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ສອງຊາດ ແລະ ສອງກອງທັບລາວ-ຫວຽດນາມ ທີ່ໄດ້ໃຫ້ການຮ່ວມມືຊ່ວຍເຫຼືອກັນຕະຫຼອດມາ, ໂດຍສະເພາະກຳລັງຫຼວງກຳລັງທ້ອງຖິ່ນ ສີ່ແຂວງພາກໃຕ້ ກັບບໍລິສັດມິດຕະພາບ 206 ກອງທັບປະຊາຊົນຫວຽດນາມ ແລະ ໄດ້ກ່າວຄຳອວຍພອນໄຊອັນປະເສີດແດ່ອຳນວຍການ ພ້ອມດ້ວຍນັກວິຊາການທົ່ວບໍລິສັດມິດຕະພາບ 206 ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານທີ່ໄດ້ຮັບມອບໝາຍ. ໂອກາດດຽວກັນ, ສະຫາຍ ໂງ ແມງຮຸງ ອຳນວຍການບໍລິສັດມິດຕະພາບ 206 ກໍໄດ້ກ່າວສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງສູງ, ພ້ອມທັງອວຍພອນໄຊອັນປະເສີດແດ່ຄະນະແຕ່ລະພາກສ່ວນທີ່ເຂົ້າອວຍພອນໃນຄັ້ງນີ້, ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ອວຍພອນແດ່ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ໝັ້ນຄົງທະນົງແກ່ນ, ຈະເລີນງອກງາມຂຶ້ນໄປເລື້ອຍໆ.